ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າເລື່ອງການທີ່ປະເທດລາວແບນເງິນບາດໄທເນາະທຸກຄົນເນາະ. ຊຶ່ງພໍ່ແມ່ພີ່ນ້ອງຄົນໄທບາງຄົນກໍມອງຄິດວ່າ ຄົນລາວນີ້ແບນເງິນບາດເນາະ, ພາກັນນີ້ບໍ່ໃຊ້ເງິນບາດເນາະ. ອັນນີ້ແມ່ນພໍ່ແມ່ພີ່ນ້ອງທາງຝັ່ງໄທນີ້ຄິດຜິດເດີພໍ່ແມ່ພີ່ນ້ອງເນາະ. ຄົນລາວນີ້ເຂົາເຈົ້າບໍ່ມີທາງທີ່ຈະແບນເງິນບາດເນາະ, ເພາະວ່າແບນແນວໃດກໍບໍ່ມີທາງເຮັດໄດ້ເນາະທຸກຄົນ. ນັ້ນກໍຄືສ່ວນມາກກໍຊິເປັນແບບວ່າ ພໍ່ຄ້າຊາວຂາຍເນາະ ທີ່ອອກມາສ້າງກະແສກັນວ່າບໍ່ໃຊ້ເງິນບາດໄທເນາະ. ພວກນີ້ນີ້ຊິໃຊ້ແບບໂອກາດເນາະທຸກຄົນ. ພວກແມ່ຄ້າຊາວຂາຍນີ້ ເຂົາເຈົ້າຊິໃຊ້ວິກິດເປັນໂອກາດເນາະ, ເຊິ່ງແບບວ່າຊ່ວງເງິນເຟີ້ຫຼາຍໆນີ້ ເຂົາເຈົ້າກໍຊິສ້າງກະແສກັນຂຶ້ນມາວ່າ ບໍ່ເອົາເງິນບາດເນາະ, ເງິນບາດມັນກົດເງິນກີບເນາະ, ເລີກໃຊ້ເງິນບົງເງິນບາດ ທີ່ແບບວ່າຫຼາຍໆຄົນທີ່ຄົນໄທເຫັນ ທີ່ເຂົາເຈົ້າວ່າ ຄົນລາວນີ້ແບນເງິນບາດໄທ ອອກມາດ່າກັນຕະພຶດຕະພຶດ ນັ້ນບໍ່ແມ່ນເນາະພໍ່ແມ່ພີ່ນ້ອງ. ນັ້ນກໍຄືເປັນກະແສທີ່ແບບວ່າແມ່ຄ້າຊາວຂາຍເພິ່ນນີ້ອອກມາສ້າງກະແສກັນເອງເນາະ, ແບບວ່າບໍ່ຍອມເນາະ ບໍ່ຍອມໃຊ້ເງິນບາດເນາະ, ແຕ່ວ່າແລກເງິນບາດໄປເກັບໄວ້ເນາະທຸກຄົນ. ພວກນີ້ຊິບອກວ່າບໍ່ໃຊ້ເນາະ ບໍ່ໃຊ້ຈ່າຍ ບໍ່ຄ້າຂາຍເນາະ, ແຕ່ວ່າເພິ່ນຊິໃຊ້ກົນລະຍຸດແບບວ່າ ເອົາເງິນກີບນີ້ໄປຫາແລກເງິນບາດໄວ້. ພວກນີ້ເຂົາສະຫຼາດເນາະ, ເພາະວ່າແລກໄວ້ແລ້ວກະເກັບໄວ້ເນາະທຸກຄົນ, ເກັບໄວ້ໃຫ້ເງິນກີບຂຶ້ນລາຄາ ແລ້ວກະສວຍໂອກາດເອົາອອກມາແລກເປັນເງິນກີບເນາະ. ພວກນີ້ຊິໝູນເງິນບາດເນາະ, ເອົາເງິນບາດໄປແລກເງິນກີບເນາະ, ເອົາມາແລກນຳເຮົາ ແລ້ວກໍໄປແລກອີກທີ່ໜຶ່ງ ໃຫ້ໄດ້ກຳໄລເນາະ. ນີ້ຄືຄຳວ່າແບນເງິນບາດຢູ່ປະເທດໄທເນາະທຸກຄົນ. ຄຳຈິງແລ້ວເປັນໄປບໍ່ໄດ້ດອກພໍ່ແມ່ພີ່ນ້ອງເອີຍ. ຕັ້ງແຕ່ບ່າວພອນເກີດມາເນາະ, ເກີດມາປຶບນີ້ແມ່ນຮູ້ຈັກເງິນບາດໂລດເນາະ, ຮູ້ຈັກເງິນບາດໂລດ. ເພາະວ່າຢູ່ລາວນີ້ໃຊ້ເງິນບາດຕັ້ງແຕ່ ພ.ສ. ໃດ ບ່າວພອນກໍບໍ່ຮູ້ເນາະ, ເພາະວ່າໃຊ້ແບບວ່າຊື້ໃຊ້ຈ່າຍຫຍັງໄດ້ເລີຍເນາະ. ເພາະວ່າຕະຫຼົງຕະຫຼາດນີ້ ໂອ້ຍ ແມ່ຄົງແມ່ຄ້າ ພໍ່ແມ່ພີ່ນ້ອງເອີຍ, ຖ້າເຫັນເງິນບາດນີ້ຍິ້ມແປ່ງແຊ່ງຖ້າໂລດເນາະ. ນີ້ຄືແມ່ຄ້າເພິ່ນນະ, ຖ້າວ່າເຮົາຊື້ແມ່ຄ້າທົ່ວໄປນີ້ ເຮົາຊິຫຼຸບນະ ພໍ່ແມ່ພີ່ນ້ອງເນາະ, ເຮົາຊິຫຼຸບເນາະ, ເພາະວ່າເພິ່ນຊິກົດຄ່າເງິນບາດລົງ ແລ້ວເພິ່ນກໍຊິເອົາໄປແລກປ່ຽນເອົາກຳໄລເນາະ. ນີ້ຄືແມ່ຄ້າຢູ່ຝັ່ງລາວເນາະ. ແລ້ວກະບ່າວພອນເຫັນເນາະ, ຖ້າແບບວ່າເຮົາກັບບ້ານໄປນີ້ ພໍ່ແມ່ພີ່ນ້ອງ ມັນຊິມີຄົນນີ້ຂຶ້ນມາເອົາເງິນກີບມາແລກເງິນບາດໂລດເນາະ. ເພິ່ນຊິໃຫ້ກຳໄລເຮົາກະບໍ່ຫຼາຍດອກທຸກຄົນ, 10 ພັນ 5,000 ນີ້ແຫຼະເນາະ. ສົມມຸດວ່າ 1,000 ນີ້ 600,000 ເນາະ, 650,000 ກີບ. ເຂົາກໍຊິມາແລກນຳເຮົາ ຕອນເຮົາຂ້າມໄປໃໝ່ໆນີ້ ເຂົາຈະຂຶ້ນມາ ອ້າຍແລກເງິນບໍ່ ແລກເງິນບໍ່ ຂ້ອຍໃຫ້ເທົ່ານັ້ນເທົ່ານີ້ ແສນເທົ່ານັ້ນເທົ່ານີ້ເດີ. ເພິ່ນກໍຊິແລກແບບວ່າກິນກຳໄລເນາະ ພໍ່ແມ່ພີ່ນ້ອງ. ນີ້ຄືແມ່ພວກທີ່ອາໄສແບບວ່າແລກເງິນໄປແລກປ່ຽນກິນກຳໄລເນາະທຸກຄົນ. ນີ້ແຫຼະທີ່ເປັນກະແສບອກວ່າແບນເງິນບາດອັນນັ້ນອັນນີ້ນະ ມັນບໍ່ແມ່ນເນາະ ພໍ່ແມ່ພີ່ນ້ອງເນາະ, ສ່ວນມາກມັນບໍ່ແມ່ນເນາະ. ເພາະວ່າຢູ່ລາວນີ້ເປັນໄປບໍ່ໄດ້ທີ່ຈະແບນສິນຄ້າໄທເນາະ, ມັນແບນບໍ່ໄດ້ ເພາະວ່າທຸກວັນນີ້ລົດເນາະ ຂອງໃຊ້ຈ່າຍຕັ້ງແຕ່ບ່າວພອນເກີດມາແຕ່ນ້ອຍເທົ່າໃຫຍ່ນີ້ ບ່າວພອນໃຊ້ແຕ່ຂອງໄທເດ້ ອັນນີ້ເວົ້າຕົງໆເນາະ. ຕັ້ງແຕ່ໂທລະທັດ ທີວີ ພັດລົມເນາະ, ພັດລົມ ໂທລະທັດນີ້ເນາະ, ໃຊ້ແຕ່ຂອງໄທເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າຂອງໄທມັນດີເນາະ ມັນທົນທານເນາະ. ຖາມວ່າຂອງລາວມີບໍ່ເນາະ ກໍມີເນາະທຸກຄົນເນາະ, ແຕ່ວ່າບໍ່ຮູ້ວ່າເປັນຫຍັງຄົນຈຶ່ງບໍ່ຄ່ອຍໃຊ້ຂອງລາວ ຫຼືວ່າຕິດຂອງໄທຫຼືບໍ່ ນີ້ກໍບ່າວພອນບໍ່ຮູ້. ເພາະວ່າບ່າວພອນເກີດມາກໍ ເຂົ້າໃຈຄຳວ່າຂອງໄທນະມັນດີເນາະ ແລ້ວກະເວລາໃຊ້ມັນກະດີອີ່ຫຼີ ມັນທົນທານເນາະ ພໍ່ແມ່ພີ່ນ້ອງ ກໍເລີຍແບບວ່າໃຊ້ແຕ່ຂອງໄທ ແມ້ແຕ່ແບບວ່າສະບູ ຢາສີຟັນ ຄໍກົງຄໍເກດ ຢູ່ລາວກໍໃຊ້ແຕ່ຂອງໄທເດ້ ພໍ່ແມ່ພີ່ນ້ອງເອີຍ. ບ່າວພອນເກີດມາ ບ່າວພອນກໍໃຊ້ແຕ່ຂອງໄທ ທຸກສິ່ງທຸກຢ່າງຢູ່ລາວໃຊ້ເປັນຂອງໄທເບິດເດີ. ບາງຄົນມາດ່າວ່າ ໂອ້ຍ ໄດ້ຍິນຂ່າວວ່າແບນເງິນບາດໄປຊັ້ນໄປຊີ້ ບໍ່ແມ່ນເນາະ ພໍ່ແມ່ພີ່ນ້ອງ ນັ້ນກໍເຂົາປັ່ນກະແສກັນເອງເນາະ. ເພາະວ່າຄວາມຈິງແລ້ວຢູ່ລາວມັນເປັນໄປບໍ່ໄດ້ທີ່ຈະແບນເງິນບາດໄທເນາະ ເພາະວ່າຕັ້ງແຕ່ບ່າວພອນເກີດມາ ບ່າວພອນກໍເຫັນເຂົາເຈົ້າໃຊ້ເງິນບາດໂລດເນາະ. ແຕ່ວ່າບາງໝູ່ບ້ານນີ້ໃຊ້ເງິນບາດເປັນຫຼັກກໍມີເດີ ພໍ່ແມ່ພີ່ນ້ອງເນາະ. ເຊັ່ນແບບວ່າຕາມເຂດຊາຍແດນນີ້ເນາະ ແທບຈະບໍ່ໃຊ້ເງິນກີບກໍມີໄດ໋ ພໍ່ແມ່ພີ່ນ້ອງເອີຍ. ຕາມທີ່ບ່າວພອນຮູ້ຂ່າວມາເນາະ ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ບາງຄົນແບບວ່າບໍ່ເຂົ້າໃຈ ແຕ່ກໍດ່າກັນແບບນັ້ນແບບຊີ້ ບໍ່ແມ່ນເນາະ ພໍ່ແມ່ພີ່ນ້ອງ. ຢ່າດ່າກັນເດີ ໄປຊອກຫາເບິ່ງວ່າ ເຂົາເຈົ້ານີ້ເວົ້າມາມັນແມ່ນຄວາມຈິງບໍ່? ສ່ວນມາກຊິເປັນແມ່ຄ້າຊາວຂາຍເພິ່ນນະ ສ້າງປັ່ນກະແສກັນຂຶ້ນມາເນາະ. ເງິນເຟີ້ກໍຈິງເນາະ ແຕ່ວ່າຄຳວ່າແບນເງິນບາດມັນເປັນໄປບໍ່ໄດ້ເນາະ. ໂອ້ຍ ຢູ່ລາວໃຫ້ໄດ້ຈັບເງິນບາດ ຖືວ່າເຮົາເປັນໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເງິນບາດນີ້ເປັນລາຄາແຮງເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ໄດ້ຈັບແບັງພັນແບັງ 500 ໃຫ້ຜູ້ເຖົ້າຜູ້ແກ່ນະ ໂອ້ຍ ຍິ້ມນີ້ຄືເວົ້າ ພໍ່ແມ່ພີ່ນ້ອງເອີຍ ໜ້າໃສອ່ອງຕ່ອງ ແລ້ວໃຫ້ໄດ້ຈັບແບັງພັນບາດຢູ່ໄທຢູ່ລາວນີ້ເນາະ. ນີ້ແຫຼະເຂົາເວົ້າເນາະ ແຕ່ວ່າສ່ວນທີ່ວ່າເປັນກະແສທີ່ດ່າກັນຕອນນັ້ນ ບໍ່ແມ່ນເນາະ ພໍ່ແມ່ພີ່ນ້ອງເນາະ. ຄົນລາວມັນເປັນໄປບໍ່ໄດ້ດອກຊິແບນຂອງໄທເນາະ ເພາະວ່າທຸກຢ່າງຕ້ອງນຳເຂົ້າຈາກໄທເນາະທຸກຄົນ. ຂອງລາວກໍມີບໍ່? ມີເນາະ ພໍ່ແມ່ພີ່ນ້ອງ ແຕ່ວ່າຄົນລາວເພິ່ນຊິຕິດໃຊ້ຂອງໄທນະ ເພິ່ນວ່າຂອງໄທດີເນາະ ແລະຂອງໄທນີ້ມັນໃຊ້ດີອີ່ຫຼີເນາະ. ຢ່າງເຊັ່ນ ທຸກສິ່ງທຸກຢ່າງ ເຄື່ອງໃຊ້ຈ່າຍຄົວເຮືອນກໍມີແຕ່ຂອງໄທເນາະ ພໍ່ແມ່ພີ່ນ້ອງເນາະ. ເວດຈີນເອົາເຂົ້າໄປຂາຍຢູ່ລາວກໍມີແຕ່ຂອງໄທເນາະ. ເພາະວ່າທຸກຢ່າງນີ້ ບ່າວພອນມອງວ່າຢູ່ເວດຢູ່ຫຍັງກໍໜ້າຈະໃຊ້ຂອງໄທພໍໆກັບລາວເນາະ ເພາະວ່າເປັນພວກສະບອກສະບູເນາະ. ສະໄໝກ່ອນນີ້ເວດມັນຊິເອົາກະລະໝອກກະລະມັງໃສ່ລົດຖີບປັ່ນໄປຂາຍຢູ່ລາວເນາະທຸກຄົນເນາະ. ໂອ້ ມັນໃຫ້ຄົນລາວດາວນີ້ ໂອ້ ເນາະທຸກຄົນເດ້ ມັນໃຫ້ຄົນລາວດາວລາຄາເທົ່ານັ້ນເທົ່ານີ້ນີ້ ແລ້ວມັນກໍມາເກັບເງິນນຳຫຼັງ ກໍມີແຕ່ຂອງໄທໃດ໋. ນີ້ແຫຼະ ຫວຽດນາມມັນກໍຫົວດີເນາະທຸກຄົນເນາະ ມັນເອົາຂອງແລ້ວກໍມາຂາຍຢູ່ຝັ່ງລາວເນາະ ນັ້ນກໍຄືເປັນຂອງໄທທັງເບິດເນາະ. ນີ້ແຫຼະ ທຸກຢ່າງ ທຸກສິ່ງທຸກຢ່າງມີແຕ່ເປັນຂອງໄທເນາະ. ສ່ວນມາກທີ່ແບບວ່າຄົນອອກມາເວົ້າໄປຊັ້ນໄປຊີ້ ບໍ່ແມ່ນເນາະ ລາວມັນເລີກໃຊ້ຂອງໄທບໍ່ໄດ້ ທຸກສິ່ງທຸກຢ່າງໃຊ້ແຕ່ຂອງໄທເບິດ ພໍ່ແມ່ພີ່ນ້ອງເອີຍ.